ກໍຖາມຊຸນີ້ດູ. ເອົ້າ ຫຼົງກັນແລ້ວເນາະ. ຈັກແຫຼະ ຕົວເອງວ່າມັນກໍ ຄັນມັນຫຼົງແລ້ວຂ້ອຍໄໝເຈົ້າໄດ໋ລາວ. ໂອ້ ຫຼົງໄໝແລ້ວບໍ່ພໍ່ໃຫຍ່? ໄໝໂລດ ກໍເພິ່ນ ມັນຫຼົງເນາະ ຫຼົງກໍຊິໄໝກັນ. ເວົ້າແນວບໍ່ເວົ້າຫຼາຍ ຊ່ວມຢູ່ໃກ້ກັນ ມັນຫຼົງໄດ໋ເນາະ. ກໍສອງສາມເທື່ອ ກໍຍັງບໍ່ຫຼັບ ແລ້ວກໍຈຳເປັນແລ້ວແມ່ນບໍ່? ໄໝກໍໄໝແລ້ວແມ່ນບໍ່? ອັນນີ້ເທື່ອດຽວກໍຊິໄໝໂລດ ກໍບໍ່ເປັນເທື່ອມົວແລ້ວແມ່ນບໍ່ແຫຼະ? ບໍ່ພໍ່ໃຫຍ່ ຂອງມັນລືມ. ໄໝກໍບໍ່ໄດ້ໄໝຫຼາຍຕິເນາະ. ເອົ້າ ກໍທຳມະດາ ນ້ອງນຸ່ງຕົວເອງເນາະ. ຊິໄປໄໝຕາມມັນຮີດຄອງຄືຜູ້ອື່ນກໍບໍ່ເປັນແລ້ວ. ແນວບໍ່ໄດ້ເຈັບບໍ່ໄດ້ປວດໄປຊັ້ນເນາະ. ເອີ ຄືເພິ່ນເວົ້າ ຂາຍຂອງໃຫ້ພີ່ນ້ອງ ຂາຍຂອງໃຫ້ເຈົ້າຫົວ. ຄັນແມ່ນເຂົາພາຟັນນີ້ ເຂົາເຈົ້າໃຫ້ເຈົ້າເລືອກເອົາໄດ໋ ເຈົ້າສາວໃດ. ຈັບຜິດເຂົາໄໝ ເຈົ້າຄວາຍໄປໂຕພຸ້ນໃດ໋. ໂອ້ຍ ຜູ້ແພດນະ ເຂົາຊິບອກໃຫ້ນີ້. ເຈົ້າຊິບໍ່ໄດ້ບອກຜູ້ແພດ. ອັນ ນີ້ເນາະ ເອົາເບິດສອງເລີຍ. ພໍ່ນາອອກກ່ອນແມ່ນບໍ່? ເອົາເບິດສອງເລີຍ. ອອກກ່ອນເປັນນ້ອງ ເປັນນ້ອງແຫຼະ. ເອື້ອຍເຂົາອອກນຳຫຼັງເປັນເອື້ອຍ. ເອື້ອຍເປັນເອື້ອຍຫັ້ນແຫຼະ. ຊັ້ນບໍ່ໃຫຍ່ບໍ່ຍັງ. ຄົນບັດຄົນຄືກັນ ຈະໄດ້ໜ້າດຽວກັນໂລດໄດ໋. ວ່າຕົວຊິບໍ່ຫຼົງນະ. ນະ ຜູ້ແພດໃນເຮືອນນັ້ນ ສອງຄົນຫັ້ນແຫຼະ ຜູ້ຊາຍນະ ຜູ້ແພດເດ້ນະ. ຫຼືວ່າເປັນໝໍດຸແພດແທ້ເນາະ. ເອົາສອງແພດ. ໂອ້ ເມຍເຮົານີ້ກັບອັນຜູ້ປ້າຜູ້ນີ້ກໍແພດໜຶ່ງ. ໂອ້ ແພດໜຶ່ງກັບຜູ້ນັ້ນອີກ. ສອງເທື່ອອອກສີ່ຄົນ. ໂອ້ ຂອງຫຼານຊາຍອັນນັ້ນ. ໂອ້ ໂອ້ ເຮັດໄດ້ຊັ້ນ. ມາໂຕ ແມ່ນແລ້ວ. ພໍ່ໃຫຍ່ພາຍລະວັງເດ້ ເມົາເຫຼົ້າມາໂຢໄປຈັບຜູ້ອື່ນເນາະ ກິນຄວາຍໄດ້ບັດນີ້. ບໍ່ຫຍັງແລ້ວ ບ່າວໜາວກໍບໍ່ແລຊິໄປກິນ. ມັນກໍພີແລ້ວວະ. ພໍ່ໃຫຍ່ກ້ອນມາກໍຜິດອີກ ພໍ່ໃຫຍ່ກ້ອນກະ ກິນແຕ່ຄວາຍຕາຍແລ້ວເນາະ. ກິນງົວອີກ. ເອົາມາກິນຢູ່ໜ້າພໍ່ໃຫຍ່ໄປແລ້ວກໍກິນ. ພຸ້ນເອີ ໂອ້ ເພິ່ນບອກພໍ່ໃຫຍ່ ສູບຢາມື້ ໂອ້ ຊິບໍ່ເປັນວັນນະໂລກຕາຍບໍ່? ອ້າວ ເຂົາກໍບໍ່ເຮັດເປັນຕາຍຊັ້ນ ຢາກເປັນຄົນ. ເວົ້າອີ່ຫຼີນະແມ່ສ່ຽວບໍ່? ມື້ໜຶ່ງສາມຊອງນະ. ອ້າວ ອັນນີ້ແລ້ວກໍຊິຟັງ ຂ້ອຍຊິເວົ້າເພີ່ມ ອີນາຍອັນເມືອງສະໜາມໄຊ ຂ້ອຍນະຫົວມານຳລົດນະສ່ຽວ. ຈັກໜ້ອຍແປັດ ຄາວໜຶ່ງຖິ້ມໄດ້ ຈັກໜ້ອຍແປັດ. ເພື່ອມາຮອດປາກເຊ ບໍ່ໄດ້ເບິດສອງຊອງ. ອໍ ດູດຢານະ ໂພດວ່າເນາະ. ແຕ່ເຊົ້າມາເທື່ອລົດໄປເອົານະ ຈັກຊິເບິດເທົ່າໃດອັນນະ. ລາວເວົ້ານະ ໂຕເຫັນບໍ່ ເລີຍເບິດຊອງໜຶ່ງແລ້ວບໍ່ຈັກ ແຕ່ເຊົ້າໄປເທື່ອລົດໄປເອົາມາເທື່ອເຮົານະ. ນີ້ບອກວ່າສ່ຽວ ຮະ ໄປແຄ່ມື້ສີ່ຊອງ ສ່ຽວເຈົ້າຍັງຫຼັບໄດ້. ໂອ້ ບໍ່ແມ່ນດອກ ຊິໄປສູບໄດ້ເປັນມື້ໜຶ່ງສີ່ຊອງ. ແມ່ນບໍ່ພໍ່ຕູ້? ແມ່ນຫຍັງ? ຢ້ານມື້ໜຶ່ງສີ່ກອງ ເຮົາບໍ່ຈັກເນາະສ່ຽວ. ເອົ້າ ລາວໂທໄປວ່າຊື້ຢາໃໝ່ເດີສອງຊອງ ບໍ່ໄດ້ຊື້. ນັ້ນນະ ຖືກະເມົາ. ບໍ່ເວົ້າແຕ່ວ່າໃຫ້ສູບ ມັນຖືມາກະເມົາ. ແລ້ວບໍ່ຊື້ ຊື້ມາບໍ່ໄດ້ແມ່ນບໍ່? ມັນເມົາ. ຢ້ານລົດພາລົງ. ບໍ່ໄດ້ ລາວເຮົາເວົ້າ ເຮົາມີນີ້ໄດ໋ ມີກໍບໍ່ໄດ້ເຫຍື່ອ ມັນອອກໜັງສືພິມຢູ່ຕອນນະ ບໍ່ໄດ້ເວົ້າອັນນະ ເບິດມື້ລະຕຸດອັນນະ. ຖືກເນາະ. ຫາກບໍ່ແມ່ນປະເທດເຮົາດອກ ປະເທດໄປທາງນອກ ຂ້ອຍລືມເສຍ. ຂ້ອຍອ່ານໃນໜັງສືພິມ ມື້ລະຕຸດອັນນະ. ຊິໄໝ້ຢູ່ຢາບໍ່ເຊົາເນາະພໍ່ໃຫຍ່. ເອົາແບບຊັ້ນຄືບໍ່ຊື້ໂຕະຮຳເອົາເອງເນາະພໍ່ໃຫຍ່ເນາະ. ຈັ່ງວ່າ ຫາກບໍ່ໄດ້ຢືນນະ. ຕູ້ມັກຢູ່ບໍ່ຜູ້ສາວສູບຢານີ້? ບໍ່ແລ້ວ ບໍ່ມັກປານໃດແຫຼະ. ບໍ່ມັກເນາະຕູ້ເນາະ. ຂຽວໝາກໄດ້ຊ່ຳປານໃດ? ຂຽວໝາກກໍບໍ່ມັກນະ. ເອີ ເປັນແນວໃດຄືບໍ່ມັກປະຕູ? ມັກກິນນົມ. ເຮົາເອົາ ຮັກແຂ້ວດີໄດ໋ ເຫັນບໍ່? ນາຍໂຮມນີ້ ພວກ ຕູ້ໂຮມ ເຫັນບໍ່ ຄົນແຕ່ກີ້ ບໍ່ແມ່ນຊິແຂ້ວ ມັນ ໄປຕະຫຼາດເທື່ອໜຶ່ງ ແຂ້ວນີ້ມັນປູນເນາະ 50-60 ຜູ້ໃດ ຈັ່ງໄດ້ພໍຂອງກິນລາວໃດ໋. ແມ່ນບໍ່? ພູແດ່ ຂີ້ສຽດແດ່ ປູນແດ່ ແມ່ນບໍ່? ໝາກແດ່ ເປືອກເມືອກແດ່ ພຸ້ນແລ້ວ ອັນຜູ້ນັ້ນໃດ໋. ເອີ ຫຼາຍຢ່າງເນາະພໍ່ໃຫຍ່. ຫຼາຍເດ້ 50-60 ພັນນີ້ບໍ່ຢາກພໍ. ກໍບໍ່ເປັນແສນ ແສນປາຍ. ຫຼາຍເດ້ ພວກຂຽວໝາກນີ້ກໍຫຼາຍ. ອັນນັ້ນຂຽວໝາກອັນນັ້ນ. ຮັກແຂ້ວບໍ່ໄດ້ດຳໃດ໋. ໂອ້ ບໍ່ໄດ້ດຳຈັກນີ້. ເອີ ຍັງກໍພັດຕະຫຼອດ. ບັດນີ້ລາວຂຽວຢາແລ້ວ ລາວໄປພັດໂລດ. ບ້ວນປາກບ້ວນຫຍັງ ພັດໂລດ. ໂອ້ ຄືອີນາຍນີ້ຄືກັນແຫຼະ ກາງຄືນລາງເທື່ອລາວຢາກດູດແຮງ ລາວກໍພຸ້ນແຫຼະ ລາວຢູ່ຊານພຸ້ນແຫຼະ. ເມຍມຶງນະ. ຢາລາວກິນແລ້ວກໍບ້ວນປາກບ້ວນຫຍັງ ລາວຈະເຂົ້າມານອນ. ຍັງບໍ່ໄດ້ເຮົາຂິວ. ພໍ່ໃຫຍ່ບໍ່ແມ່ນຊິສູບຢາເນາະພໍ່ໃຫຍ່ເນາະ. ບໍ່ແລ້ວ. ລາວບໍ່ກິນຢາບໍ່ສູບ. ຈັ່ງວ່າສ່ຽວເບົາແລ ອັນ ໄປແປງອັນກົ້ນໂທລະສັບວານນີ້ ລາວນັ້ນແປງກົ້ນໂທລະສັບເປັນລາວ ເຮົາບັດແປງກົ້ນແມ່ຍິງເປັນ ແປງເປັນຄົນລະແນວນະ. ໂອ້ ລາວວ່າ ເຈົ້າເປັນເນາະ ລາວວ່າ ເປັນແລ້ວວ່າ. ຄັນໃຜວ່າຖືກກົ້ນໃຜເສຍນະມາໂລດ ຊິແປງ ບໍ່ເອົາເງິນດອກ ເຮົາແປງໃຫ້ຊື່ໆ. ແປງກົ້ນແມ່ຍິງນັ້ນ ຊ່າງເປັນເນາະ. ຄັນວ່າ ໂອ້ຍ ມັນຜິດປົກກະຕິນະ ມັນເປັນແນວໃດ ມາແລ້ວເຮົາເບິ່ງ ມັນຜິດທາງໃດ ເປັນໃຜມີອາໄຫຼ່ແປງ ບໍ່ເອົາເງິນດອກ. ໃສ່ອາໄຫຼ່ໃໝ່ບໍ່ພໍ່ໃຫຍ່? ພໍ່ໃຫຍ່ແປງໃສ່ອາໄຫຼ່ໃໝ່ຄັກແນ່ບໍ່? ເອົາໃສ່ອາໄຫຼ່ໃໝ່ເລີຍ ໃສ່ລູກສູບແລ້ວ ຄືກັນກັບລົດແລ້ວແມ່ນບໍ່? ລູກສູບມັນ ແຫວນມັນໂຫຼມແຫຼະ ມັນເຕົ້າໆເນາະພໍ່ໃຫຍ່ເນາະ. ມັນໃສ່ໃໝ່ໂອ້ ມັນກໍບໍ່ໄດ້ເວົ້າແລ້ວ ແລ່ນປັ້ນໆເນາະ ເລັ່ງບໍ່ໄດ້ຈັກນີ້ແລ້ວ. ໂອ້ ໂຫ ລູກສູບຕິດບໍ່ພໍ່ໃຫຍ່? ໂອ້ ຄັກເນາະ ລາວໂທເຮັດລະ ມື້ອື່ນບໍ່? ຝົນຄືຊິເຊົາເນາະພໍ່ໃຫຍ່ເນາະ. ເຊົາແລ້ວ ເຊົາແລ້ວ ຄຶ້ມມາຊື່ເດ້ ບໍ່ຕົກໄດ້ນີ້ ກຳລັງໄລ່ເຮັດ ລາວເວົ້າອັນນຳໂທລະສັບລາວເນາະ. ແລ້ວລາວເວົ້າລາວເຮັດ ແລ້ວເຂົາວ່າ ປາກດັງໄດ໋ ບໍ່ແມ່ນອັນນັ້ນໄດ໋. ປາກດັງຄືຫຍັງ ແຕ່ບໍ່ແມ່ນລາວຮ້າຍເນາະ. ບໍ່ ປາກແນວນັ້ນ ລາວເປັນຄົນແນວນັ້ນເນາະ ພາສາເຂົາ ເບິດເຮືອນເຂົານະ ຄືກັນເບິດ. ໃຜບໍ່ໄດ້ຍິນ ໃຜບໍ່ເຄີຍໄດ້ຍິນນີ້ກໍຢ້ານເນາະຕູ້ເນາະ. ເຮົາຜູ້ບໍ່ເຄີຍໄດ້ຍິນວ່າເຂົາຮ້າຍ ມັນບໍ່ແມ່ນຮ້າຍ ເຂົາເຄີຍ ມາທ່ຽວ ມຶງເບິ່ງໃນເພຈລາຍ ຫຼືວ່າແນວໃດ ຫຼືແນວໃດຈັ່ງໄດ້ກັບເມຍເພິ່ນ. ອັນນີ້ເນາະ ກູກໍລືມຖາມ ຖາມໄດ້ມາຈັ່ງໃດ ໄປແລ້ວບັດນີ້ນະ ເມຍບັກພວນກັບອັນສາວອັນນັ້ນ ແລ້ວມາໃນເຮືອນເຕງນີ້ ມາຢາກໄດ້ເຂົ້ານຳເຕງ. ມາແລ້ວເຕງວ່າ ບໍ່ມີເຂົ້າແລ້ວ ບໍ່ມີເຂົ້າແລ້ວ. ເອົາ ເຈົ້າຊິເອົາບໍ່ເມຍ? ຂ້ອຍເຫັນອັນເຈົ້າລົງເຟສລົງລາຍນຳ ແລ້ວວ່າເຈົ້າຢາກໄດ້ເມຍ ຊິເອົາບໍ່? ເອົາຢູ່ ເຕງວ່າ. ດຽວນີ້ມີຢູ່ຜູ້ສາວນັ້ນ ມັນຢູ່ຜູ້ດຽວມັນ. ກໍມີເອື້ອຍນ້ອງຫັ້ນ ແຕ່ວ່າມັນຢູ່ເຮືອນຜູ້ດຽວ. ນະ ຢູ່ໃສນີ້ນະ ຢູ່ໃນດົງເຫັນນີ້. ຄັນເຈົ້າຊິເອົາແລ້ວ ຂ້ອຍຊິເອົາມາໃຫ້ເຈົ້າເບິ່ງ. ຜູ້ນັ້ນກໍດີ. ເອົາມາເບິ່ງ ຄັນຂ້ອຍບໍ່ເອົາແລ້ວ ຄັນເຈົ້າ ຈະບໍ່ເອົາ ຄັນເຈົ້າເອົາແລ້ວ ເຈົ້າຊິໃຫ້ຂ້ອຍຫຼາຍປານໃດ? ໃຫ້ຢູ່ 1,000 ບາດ ຄັນຂ້ອຍເອົານັ້ນ. ມື້ອື່ນເດີ ຂ້ອຍຊິເອົາມາໃຫ້ເຈົ້າເບິ່ງ. ແລ້ວກໍເມືອ ອັນຊາວແມ່ບັກພວນນີ້ ຊາວພົນນີ້ ກັບຊາວແຕນ ມານຳກັນນະ. ຊາວແຕນນະມາກັບຫຼານ. ມາຫາເຂົ້າ. ມາແລ້ວເມືອເຊົ້າ ມັນກໍເມືອນອນຢູ່ໃນເຮືອນຊາວແຕນນີ້ດອກ. ເຊົ້າມາແລ້ວກໍເມືອ ເມືອແລ້ວກໍໄປເຫັນຜູ້ນີ້ແລ້ວກໍເອົາມາມື້ນັ້ນໂລດໄດ໋. ມາສົ່ງໃຫ້ພໍ່ໃຫຍ່ເລີຍ. ເອົາມາໃຫ້ ພໍ່ໃຫຍ່ໄປຮັບໄປກາງທາງບໍ່ພໍ່ໃຫຍ່? ມາບັດນີ້ແຫຼະ ລາວໂທເອົາມາລັດເອົາເດີລາວວ່າ ຂ້ອຍເອົາມາຮອດສະໜາມໄຊແລ້ວ. ເອົາມາແລ້ວນີ້ເນາະ ເອົາລົດແລ່ນອອກໄປພໍດີຮອດເດີ່ນປ້ອມຫັ້ນ ລົດມອດ ລົດຕາຍ. ລົດພໍ່ໃຫຍ່ບໍ່ເພບໍ່ພໍ່ໃຫຍ່? ພວກເປັນຫູໜວກ ໄປແປງພໍດີເບິດ 620,000 ມື້ນັ້ນນະ. ບີບກັນນ້ຳມັນໃສ່ກໍໄດ້ ມັນຈັກເປັນຫຍັງ ມັນຖ່າຍອອກສອງສາມຢ່າງນະ. ລູກສູບບໍ່ພໍ່ໃຫຍ່? ບໍ່ ລູກສູບບໍ່ໄດ້ເປັນຫຍັງ. ອໍ ເບິດແພງເນາະ. ບັດນີ້ອັນຂາສະຕັດກໍຫັກ ບ່ອນເຮົາຈະຢຽບລົງນັ້ນຫັກ. ບັດນີ້ຊິໄດ້ຜ່າຈັກພຸ້ນ. ເອົາແລ້ວ ບັດນີ້ມັນຊິຫຼາຍແນວເສຍບັດນີ້ ແລ້ວຂ້ອຍຊິເຮັດໃຫ້ສະຕັດເອົາລາວວ່າ. ມັນ ເຈົ້າຊິຮັບປະກັນ ຮັບປະກັນລາວວ່າ ເຮັດໃຫ້ ກໍຖາມເມຍຂ້ອຍ ມື້ນັ້ນແຫຼະ ມື້ເມຍຂ້ອຍມານະ. ອັນນີ້ນີ້ມີແຕ່ສະຕັດເອົາບໍ່ພໍ່ໃຫຍ່? ສະຕັດເອົາໄດ້ດຽວນີ້ ມັນບໍ່ມີແນວຢຽບເດ້. ບໍ່ໄດ້ຢັນບໍ່? ບໍ່ໄດ້ຢັນແລ້ວ ຢັນບໍ່ມີແນວຢັນເດ້ ມັນຫັກແລ້ວ. ລາວວ່າຄັນຊິຖ່າຍໃໝ່ກໍໄດ້ຜ່າຈັກພຸ້ນເດ້. ຜ່າຈັກ. ບັດນີ້ນະ ຄັນລາວເອົາຈັກໃໝ່ຊະລາວວ່າ. ຈັກໃໝ່ແລ້ວ ຂ້ອຍຊິເອົາ ຊິສັ່ງມາໃຫ້ລາວວ່າ ຈັກໃໝ່ມາຖ່າຍເອົາໜ່ວຍນີ້ອອກໂລດນະ. ນີ້ຊິມີຜູ້ຊື້ບໍ່ວະ? ກໍບໍ່ແມ່ນວ່າຫຼວງຫຼາຍດອກ ຫວັງ 10,000 ກີບນີ້ ອັນ 100,000 ກີບນີ້ນະ ບໍ່ມີດອກລາວວ່າ ປະຊື່ໆ ຜູ້ແປງນະ. ມັນກໍ ໂຕນີ້ກໍໃຊ້ໄດ້ຢູ່ແລ້ວ ກໍນະ ແປງເອົາໂຕນີ້ແຫຼະ ຄິດວ່າ ກໍບໍ່ຫຼາຍດອກ ອັນຈັກໃໝ່ນະ ກໍ 3,000 ລາວວ່າ. ຂ້ອຍມາຍົກໃຫ້ໃໝ່ໂລດ ເອົາຈັກອັນ ຈັກເປັນຈັກຫຍັງ ຖາມເມຍຂ້ອຍຮູ້ຈັກ ຮັບປະກັນລາວວ່າ. ຈັກນັ້ນກໍດີ 3,000 ລາວວ່າ. ມື້ນັ້ນລາວກໍເອົາມາໃຫ້ເບິ່ງ 30,000 ນະ ລົດຄັນນັ້ນ ລົດຈັກ ລົດຫຍັງກໍລືມແລ້ວ ຂ້ອຍໄປເບິ່ງແລ້ວມື້ນັ້ນ. ຂ້ອຍບໍ່ມັກ ຢ່າ ເຖົ້າມັນຕາຍພຸ້ນແຫຼະ. ເອີນະ ຂີ້ມັນຕາຍ ມັນຕາຍກ່ອນເນາະ. ເຖົ້າມັນຕາຍ ມັນພໍຂີ້ ມັນຕາຍແລ້ວກໍຊິເອົາຍົກຈັກໃໝ່ໂລດແລ້ວບັດນີ້. ເອົາຈັກໃໝ່ມາໃສ່ນະ ສົບປຶບເນາະພໍ່ໃຫຍ່ເນາະ. ໄປຕໍ່ ຂຶ້ນເມືອງນອງເລີຍເນາະພໍ່ໃຫຍ່ເນາະ. ເມືອງນອງເລີຍ ຂຶ້ນເມືອງນອງພຸ້ນແຫຼະ. ຂຶ້ນແລ້ວເມືອງນອງນີ້ຂຶ້ນ ແປວ່າຈັກຊິມື້ໃດລະ.